ສະບາຍດີສູ່ຜູ້ສູ່ຄົນ, ພົບກັບຊ່ອງພາກອນໄອຕິມແຊບ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ແມ່ບ້ານເພິ່ນກໍມີເມນູມານຳສະເໜີອີກແລ້ວພີ່ນ້ອງ, ເປັນເມນູກ້ອຍໝາກລິ້ນໄມ້ ຫຼືວ່າໝາກລິ້ນຟ້າ ໃສ່ຫົວຫອຍເດີພີ່ນ້ອງ. ນີ້ ຫົວຫອຍນີ້ເປັນຫົວຫອຍຂົມ ຫຼືວ່າຫອຍຈູບເດີພີ່ນ້ອງເດີ. ນີ້ເປັນອີກເມນູໜຶ່ງເນາະ ທີ່ແຊບເດີພີ່ນ້ອງເດີ. ເປັນເມນູທີ່ລຽບງ່າຍເນາະ, ສາມາດຫາວັດຖຸດິບຢູ່ໃນທຳມະຊາດເນາະ, ງ່າຍໆເດີພີ່ນ້ອງເດີ. ໝາກລິ້ນຟ້າ ຫຼືວ່າໝາກລິ້ນໄມ້ເດີ, ບ້ານພາກອນເອີ້ນໝາກລິ້ນໄມ້ເດີທຸກໆທ່ານເດີ. ມື້ນີ້ແມ່ບ້ານເພິ່ນຊິມາທຳການເຮັດກ້ອຍໝາກລິ້ນໄມ້ໃສ່ຫົວຫອຍເດີພີ່ນ້ອງເດີ. ກ່ອນອື່ນແມ່ບ້ານເພິ່ນກະທຳການເຜົາໝາກລິ້ນໄມ້ ຫຼືວ່າໝາກລິ້ນຟ້າເນາະພີ່ນ້ອງເນາະ. ນີ້ ເຜົາໝາກລິ້ນໄມ້ນີ້ເພິ່ນກະຊິເຜົາໃສ່ເຕົາໄຟເດີພີ່ນ້ອງເດີ, ໃຫ້ໄຟບໍ່ໃຫ້ແຮງຫຼາຍເດີພີ່ນ້ອງ, ເອົາສ່ຳໄຟກາງເນາະ ສະໝ່ຳສະເໝີເນາະ. ການເຜົາໝາກລິ້ນໄມ້ ຫຼືວ່າໝາກລິ້ນຟ້ານີ້ກໍໃຊ້ເວລາຢູ່ພໍສົມຄວນເດີພີ່ນ້ອງເດີ, ເພື່ອເຮັດໃຫ້ໝາກລິ້ນໄມ້ນີ້ອ່ອນນຸ້ມເດີພີ່ນ້ອງເດີ, ອ່ອນນຸ້ມເນາະ ສຸກສະໝ່ຳສະເໝີເດີພີ່ນ້ອງ. ນີ້ ແມ່ບ້ານເພິ່ນກໍທຳການເຜົາເນາະ, ຫຼັງຈາກເຜົາແລ້ວເພິ່ນກໍຊິເອົາໄປລ້າງນ້ຳສະອາດເນາະ ໃຫ້ເປືອກໝາກລິ້ນໄມ້ ຫຼືວ່າໝາກລິ້ນຟ້ານີ້ອອກເນາະ. ນີ້ພີ່ນ້ອງມາເບິ່ງນຳກັນເນາະ, ເປັນເມນູອາຫານບ້ານນາອີກແລ້ວພີ່ນ້ອງ. ນີ້ ແຕ່ພິເສດເດີພີ່ນ້ອງເດີ, ແຊບເນາະພີ່ນ້ອງເນາະ, ອະລ່ອຍ. ນີ້ແມ່ບ້ານເພິ່ນກໍທຳການເຜົາລຽບຮ້ອຍ, ໄປລ້າງມາລຽບຮ້ອຍພີ່ນ້ອງ. ນີ້ ລ້າງມາແລ້ວພີ່ນ້ອງ, ເອົາເປືອກອອກລຽບຮ້ອຍ. ຫຼັງຈາກນັ້ນແມ່ບ້ານເພິ່ນກໍຊິທຳການຫັ່ນເນາະ ຫຼືວ່າຊອຍເດີພີ່ນ້ອງ, ຊອຍເປັນຊິ້ນບາງໆເດີພີ່ນ້ອງ. ນີ້ ບາງໆເນາະ ສະໝ່ຳສະເໝີ ເພື່ອຈະທຳການໄປເຮັດກ້ອຍໃສ່ຫົວຫອຍນັ້ນເອງພີ່ນ້ອງ. ນີ້ແມ່ບ້ານກໍທຳການຊອຍເນາະ ຫຼືວ່າຫັ່ນເປັນຊິ້ນບາງໆນ້ອຍໆເດີພີ່ນ້ອງເດີ. ມາເບິ່ງນຳກັນພີ່ນ້ອງວ່າໜ້າຕາອອກມາຊິເປັນໜ້າຕາຮັບປະທານຫຼືບໍ່ພີ່ນ້ອງ. ເປັນເມນູໜຶ່ງທີ່ສະດວກສະບາຍເດີພີ່ນ້ອງເດີ. ນີ້ເປັນອາຫານບ້ານນາທີ່ມີຄຸນປະໂຫຍດຕໍ່ສຸຂະພາບອີກແລ້ວພີ່ນ້ອງ, ເພາະວ່າຕາມເບິ່ງໃນຂໍ້ມູນຂ່າວສານເນາະ, ໝາກລິ້ນໄມ້ນີ້ກໍມີສັບພະຄຸນດີຕໍ່ສຸຂະພາບເດີພີ່ນ້ອງເດີ. ນີ້ໝາກລິ້ນໄມ້ ຫຼືວ່າໝາກລິ້ນຟ້າເນາະພີ່ນ້ອງເນາະ. ອາຫານບ້ານນາເນາະ, ຫຼາຍໆຄົນກໍຊິເຄີຍກິນເນາະ, ບາງຄົນກໍຊິເຄີຍກິນ, ບາງຄົນກໍຊິບໍ່ທັນເຄີຍເນາະພີ່ນ້ອງ. ແຕ່ຮັບຮອງເດີພີ່ນ້ອງວ່າແຊບ. ນີ້ແມ່ບ້ານກໍໄດ້ທຳການຫັ່ນລຽບຮ້ອຍພີ່ນ້ອງ. ນີ້ ຕໍ່ໄປກໍຊິເປັນຂັ້ນຕອນການປຸງເນາະ. ນີ້ເອົາຫົວຫອຍລົງເນາະ, ເອົາຫົວຫອຍລົງແລ້ວກໍຊິໃສ່ບັກນາວໜ້ອຍໜຶ່ງພີ່ນ້ອງ, ເຮັດໃຫ້ມັນສົ້ມໜ້ອຍໜຶ່ງເດີພີ່ນ້ອງເດີ. ຄັນເວົ້າສັບທ້ອງຖິ່ນກໍຊິວ່າສົ້ມອ້ອຍມ້ອຍເດີພີ່ນ້ອງ. ນີ້ ບັກເຜັດເນາະ, ບັກເຜັດນີ້ເປັນບັກເຜັດດິບເນາະ, ບັກເຜັດສົດເດີພີ່ນ້ອງ, ມາຊອຍເປັນຊິ້ນນ້ອຍໆເນາະ. ນີ້ ຫຼັງຈາກນັ້ນຊິທຳການປຸງ, ການປຸງນີ້ກໍບໍ່ຍາກພີ່ນ້ອງ, ຄືປຸງອາຫານທົ່ວໄປ ຄືກ້ອຍທົ່ວໄປນີ້. ສິ່ງທີ່ຂາດບໍ່ໄດ້ກໍແມ່ນນ້ຳປາແດກນີ້ເດີພີ່ນ້ອງເດີ, ນ້ຳປາແດກ. ນ້ຳປາແດກນີ້ກໍເປັນນ້ຳປາແດກທີ່ເຮົາຕົ້ມສຸກແລ້ວພີ່ນ້ອງ, ປຸງຮຽບຮ້ອຍແລ້ວພີ່ນ້ອງ. ເພິ່ນຊິໃສ່ເນາະ, ອັນນີ້ເປັນເຂົ້າໃໝ່ເດີພີ່ນ້ອງ, ເຂົ້າໃໝ່ ຫຼືວ່າເຂົ້າຂົ້ວ. ນີ້ ຫຼັງຈາກນັ້ນຊິໃສ່ຜົງນົວເນາະ, ເຕີມປຸງແຕ່ງຕາມປົກກະຕິເດີພີ່ນ້ອງ, ຍັງບໍ່ມີສູດຕາຍໂຕເດີ. ແຕ່ລະທ້ອງຖິ່ນ ແຕ່ລະພາກເນາະ ອາດຈະມີຄວາມແຕກຕ່າງກັນ, ກໍບໍ່ວ່າກັນເດີທຸກໆທ່ານເດີ. ນີ້ ຝາກເດີທຸກໆທ່ານ, ຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງພາກອນໄອຕິມແຊບແດ່ເດີ ເພື່ອຈະບໍ່ໄດ້ພາດໃນການຮັບຊົມຄລິບໃໝ່ໆທີ່ອັບເດດລົງເນາະ. ບ້ານເພິ່ນກໍໄດ້ທຳການໂຄເລ ໂຄເລ ໂຄເລໄປເນາະ ກະເຜົາ ປີ້ງຊີ້ນໄປນຳເນາະ ປີ້ງຊີ້ນໝູເດີພີ່ນ້ອງເດີ ມາກິນແກ້ມກັບຊຸບໝາກດິນຟ້າໃສ່ຫົວຫອຍເນາະພີ່ນ້ອງ ຮັບຮອງວ່າແຊບເດີພີ່ນ້ອງເດີ. ນີ້ ກໍຊິປະມານນີ້ເນາະ ໃນການເຮັດກ້ອຍໝາກດິນໄມ້ ຫຼືວ່າໝາກດິນຟ້າໃສ່ຫົວຫອຍເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກະເຮັດໜ້າທີ່ປີ້ງ ອັນນັ້ນ ປີ້ງຊີ້ນເພິ່ນເນາະ ໄປນຳ ແຕ່ງເຮັດກ້ອຍໝາກດິນຟ້າໄປນຳເດີພີ່ນ້ອງເດີ. ກິດຈະກຳຫຼັກຂອງແມ່ບ້ານເພິ່ນໃນແຕ່ລະມື້ ໃນແຕ່ລະເຊົ້າເນາະ. ນີ້ເພິ່ນກໍໄດ້ທຳການປີ້ງຊີ້ນເນາະ ໄປນຳພີ່ນ້ອງ. ນີ້ກໍມາເຮັດກ້ອຍໝາກດິນຟ້າຕໍ່ເນາະ ໄປຊີມເບິ່ງລົດຊາດເນາະ ວ່າມັນຂາດເຫຼືອອີ່ຫຍັງບໍ່ເນາະ ຖ້າຂາດເຫຼືອຫຍັງກໍໄດ້ປຸງແຕ່ງ. ໂອ້ ຍົກໂປ້ແລ້ວພີ່ນ້ອງ ແຊບແລ້ວພີ່ນ້ອງ ນີ້ ແຊບເດີທຸກໆທ່ານ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກໍຊິເອົາສ່ວນຫົວຫອມລົງໄປເນາະ ສ່ວນຫົວຫອມ ແລ້ວກໍຊິໂຄເລ ໂຄເລ ກໍຖືວ່າສຳເລັດເດີທຸກໆທ່ານ ສຳລັບກ້ອຍໝາກດິນຟ້າໃສ່ຫົວຫອຍ. ນີ້ ຂອບອົກຂອບໃຈເດີທຸກໆທ່ານທີ່ເຂົ້າມາເບິ່ງມາຊົມເນາະ ທີ່ເຂົ້າມາເປັນກຳລັງແຮງໃຈໃຫ້ບ້ານພະກອນໄອຕິມແຊບເນາະ ໄດ້ເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໄປນຳກັນເລື້ອຍໆເນາະ. ນີ້ກໍຖືວ່າມານີ້ຖືວ່າສຳເລັດເດີທຸກໆທ່ານ. ນີ້ແມ່ບ້ານເພິ່ນໄດ້ທຳການຕັກໃສ່ຈານພ້ອມເສີບພີ່ນ້ອງ. ນີ້ ຂອບອົກຂອບໃຈເດີທຸກໆທ່ານເດີ. ກໍຊິປະມານນີ້ ໜ້າຕາໃນການເຮັດກ້ອຍໝາກດິນຟ້າໃສ່ຫົວຫອຍເດີພີ່ນ້ອງເດີ. ເປັນອາຫານບ້ານນາທີ່ແຊບເດີພີ່ນ້ອງເດີ ແຊບ ແຊບ ແຊບອີ່ຫຼີພີ່ນ້ອງ. ນີ້ ບາຍບາຍ ເຈີກັນຄລິບໜ້າເດີທຸກໆທ່ານ ບາຍບາຍ.